ງານບຸນປີໃໝ່ລາວ 2025 ນີ້, ນາງສັງຂານທີ່ຖືກເປັນຕົວແທນນຳຫົວພະບິດາລົງມາຫົດສົງມີພະນາມວ່າ ໂຄລາຄະເທວີ, ໂດຍມີສັດປະຈຳເປັນພາຫະນະໄດ້ແກ່ພະຍາເສືອໂຄ່ງ. ດັ່ງນັ້ນຈະພາທ່ານຜູ້ຊົມຍ້ອນໄປເບິ່ງ ຕັ້ງແຕ່ຫຼັງປົດປ່ອຍມາ, ນາງສັງຂານທີ່ຂີ່ພາຫະນະເປັນເສືອໂຄ່ງມີຈັກຄັ້ງ ແລະ ມີປີໃດແດ່? ໄປຕິດຕາມຮັບຊົມພ້ອມກັນ. ເຫຼືອເວລາອີກບໍ່ຮອດເດືອນ, ປະຊາຊົນລາວທົ່ວປະເທດ ແລະ ຢູ່ຂົງເຂດຕ່າງໆ ກໍຈະໄດ້ສະເຫຼີມສະຫຼອງບຸນປີໃໝ່ລາວ, ເຊິ່ງເປັນບຸນປະເພນີທີ່ຍິ່ງໃຫຍ່ຂອງຊາວລາວ ທີ່ໄດ້ຈັດຂຶ້ນໃນທຸກໆປີ, ເຊິ່ງປີນີ້ເປັນການປ່ຽນປີ ຈສ 1383 ຈຸລະສັງກາດ ຫຼື ຈຸລະສັກກະລາດ, ດັ່ງທີ່ຮູ້ນຳກັນແລ້ວວ່າ ໃນແຕ່ລະປີການສະຫຼອງບຸນປີໃໝ່ລາວ ແມ່ນຈະມີນາງສັງຂານທີ່ເປັນຕົວແທນຂອງລູກສາວພະຍາກະບິນລະພົມ ທີ່ຈະນຳເອົາສ້ຽນຂອງບິດາ ຫຼື ຜູ້ເປັນພໍ່ອອກໄປຫົດສົງ. ສຳລັບລູກສາວທັງເຈັດນາງທີ່ເປັນຕົວແທນຂອງແຕ່ລະວັນຄື ວັນຈັນຫາວັນອາທິດ, ຖ້າຫາກວ່າປີໃດກົງກັບມື້ສັງຂານຫຼວງ ຖືກວັນໃດ ກໍຈະແມ່ນນາງປະຈຳຂອງວັນນັ້ນ ໄດ້ຮັບໜ້າທີ່ເປັນຜູ້ອັນເຊີນພະສຽນອອກໄປຫົດສົງ ພ້ອມທັງເປັນຕົວແທນຂຶ້ນນັ່ງພາຫະນະຕາມແຕ່ລະວັນ, ເຊິ່ງປີນີ້ແມ່ນຖືກວັນຈັນ ຕົກເປັນພຽນຂອງພະທິດາ ເຊິ່ງມີນາມວ່າ ໂຄລາຄະເທວີ, ໂດຍມີສັດປະຈຳເປັນພາຫະນະໄດ້ແກ່ ພະຍາເສືອໂຄ່ງ. ດັ່ງນັ້ນໃນປີນີ້ນາງສັງຂານແມ່ນຈະໄດ້ຂຶ້ນຂີ່ຫຼັງພະຍາເສືອໂຄ່ງແຫ່ໃນມື້ວັນຕຸດສົງການປີໃໝ່ລາວ. ສຳລັບພາຫະນະພະຍາເສືອໂຄ່ງທີ່ຖືກໃຊ້ແຫ່ນາງສັງຂານ ຕັ້ງແຕ່ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວມາ, ໂດຍເອົາການເກັບສະຖິຕິຂອງຫຼວງພະບາງ ທີ່ເຄີຍມີນາງສັງຂານນັ່ງເສືອໂຄ່ງປະກອບມີຮູບພາບແຕ່ປີ 1975 ແລະ ປີນັ້ນ ແຕ່ລະຕາແສງແມ່ນຈະພາກັນເຮັດປະຈຳຂອງແຕ່ລະຕາແສງ ເຊັ່ນ ຕາແສງຊຽງທອງ, ຕາແສງວັດພະມະຫາທາຕຸ, ຕາແສງວິຊຸນ, ຕາແສງຟາກພູ ເປັນຕົ້ນ. ດັ່ງນັ້ນໃນປີດັ່ງກ່າວຈຶ່ງຈະມີນາງສັງຂານທີ່ມີເສືອເປັນພາຫະນະຫຼາຍຂະບວນ. ຫຼັງປີ 1975 ຈົນຮອດປີ 1980 ແມ່ນບໍ່ມີຂະບວນແຫ່ນາງສັງຂານ ແລະ ໄດ້ຮື້ຟື້ນເອົາຂະບວນແຫ່ນາງສັງຂານຂຶ້ນມາໃໝ່ໃນປີ 1980. ນາງສັງຂານແມ່ນນັ່ງພະຍາຄຸດ, ສ່ວນນາງສັງຂານທີ່ຂີ່ພະຍາເສືອໂຄ່ງແມ່ນມີມາແລ້ວຫົກຄັ້ງ ຫຼື 6 ປີ ເຊັ່ນ ປີ 1992, ປີ 2003 ແລະ ປີ 2014. ສ່ວນປີ 2020 ແມ່ນບໍ່ມີຂະບວນແຫ່ນາງສັງຂານ ເພາະຢູ່ໃນພາວະຂອງການລະບາດພະຍາດໂຄວິດ-19 ແລະ ຕົກມາປີນີ້ ປີ 2025 ມື້ສັງຂານຫຼວງກົງກັບວັນຈັນ, ຂະບວນແຫ່ນາງສັງຂານແມ່ນຈະມີພະຍາເສືອໂຄ່ງເປັນພາຫະນະ.